ສະບາຍດີເນາະທຸກຄົນເນາະ. ໂອເຄເນາະ ນຳຈະມາເທຣດຟິວເຈີໃຫ້ທຸກຄົນເບິ່ງເນາະ. ໂຕນີ້ຈະເປັນເທຣດດິ້ງວິວເນາະ. ນຳຈະເປີດອໍເດີຢູ່ເສັ້ນສີເຫຼືອງເນາະ ທີ່ນຳພາດກາງໄວ້ນີ້. ອັນນີ້ເປັນຈຸດເປີດອໍເດີຂອງນຳເນາະ. ເຊິ່ງວ່າຈັງຫວະຕະຫຼາດແບບນີ້ເນາະ ນຳເທຣດແມ່ນຫຼຽນ GMT ເນາະ. ໂຕນີ້ຈະເປັນຫຼຽນ GMT ເນາະທຸກຄົນເນາະ. ເນາະ ນຳຈະຊັອດເນາະ ນຳຈະຊັອດເນາະ. ຈັງຫວະນີ້ກໍຄືວ່າປັດຈຸບັນນີ້ພອດນຳລົບເນາະ ເພາະວ່າມັນຂຶ້ນໄປຄ່ອນຂ້າງວ່າສູງເນາະ. ເອີ້ນວ່າພອດຂອງນຳເນາະ ຈະລິຄວິເດດ ຫຼືວ່າຈະແຕກຢູ່ເສັ້ນສີແດງໆ ຂອບໃຫຍ່ທີ່ສຸດ ຢູ່ສູງສຸດຢູ່ຫັ້ນເນາະທຸກຄົນເນາະ. ເຮົາມາເບິ່ງກັນນະ ປັດຈຸບັນນີ້ພອດຂອງນຳນີ້ລົບໄປກວ່າ 60-70% ເນາະ 60-70% ເນາະ. ເຊິ່ງວ່າເລເວີເຣຈຂອງນຳທີ່ນຳເທຣດຢູ່ປະມານ 20x ເນາະ ໂຕນີ້ເນາະ 20x ເນາະ. ປັດຈຸບັນນີ້ກໍຄືພອດນີ້ ຖ້າຫາກມີການດີດເນາະ ຫຼຽນນີ້ຄ່ອນຂ້າງວ່າແຮງເນາະ ຖ້າຫາກມີການດີດກໍຖືວ່າແຕກເລີຍ. ປັດຈຸບັນນີ້ກຳລັງລົບຂຶ້ນໄປເລື້ອຍໆເນາະ ເພາະວ່ານຳຊັອດເນາະ ຊັອດກໍຄືເປັນຄ້າຍໆກັບເຮົາເຊລນີ້ແຫຼະເນາະທຸກຄົນເນາະ. ປັດຈຸບັນກໍຄືວ່າຂຶ້ນໄປເຕີບເນາະທຸກຄົນເນາະ. ເຊິ່ງວ່ານຳໝັ້ນໃຈເນາະວ່າ ໂອເຄເນາະ ໃນໂຕນີ້ນີ້ນຳຈະເອົາບວກຢູ່ 100% ເນາະ 100 ປາຍເປີເຊັນເນາະ. ເຊິ່ງວ່າເອັກເຊນທີ່ນຳເທຣດກະໄບແນນ ກະໄບແນນ ໂຕນີ້ນຳຍັງບໍ່ທັນເທຣດຢູ່ເກັດອີໂອເນາະ ເພາະວ່າຫຼຽນນີ້ບໍ່ແນ່ໃຈວ່າເຂົ້າໄບແນນບໍ່ເນາະ. ໂອເຄ ດຽວເບິ່ງທາມເຟຣມ 15 ນາທີເນາະ. ໂຊນຂອງມັນກໍຊິເປັນປະມານນີ້ເນາະ ເຊິ່ງວ່ານຳຈະເປັນການຊັອດເນາະ ຊັອດໃນໄລຍະສັ້ນເດີເນາະ ຊັອດໃນໄລຍະສັ້ນເນາະ. ໂຕນີ້ເພາະວ່ານຳຄ່ອນຂ້າງວ່າມັກທີ່ຄວາມສ່ຽງ ແລ້ວກະມັກທີ່ມັນໄວເນາະ. ນຳຈະເປັນການຊັອດໄລຍະສັ້ນເນາະ. ໂຕນີ້ເນາະ ປັບ 15 ເນາະ. ໂອເຄ ປັດຈຸບັນນີ້ກະທາມເຟຣມແມ່ນ 3 ນາທີເນາະ ກໍຖືວ່າລົງເນາະ ກຳລັງເລີ່ມ ພອດເລີ່ມກັບມາບວກແລ້ວເນາະ. ຄັນຜ່ານເສັ້ນສີສົ້ມຢູ່ເສັ້ນສີເຫຼືອງໆ ກາງໆ ເສັ້ນນ້ອຍໆຫັ້ນ ກໍຖືວ່າຈຸດນັ້ນແມ່ນຈຸດທີ່ນຳເປີດອໍເດີເນາະ. ໂປຣຟິດເນາະ ໂປຣຟິດຂອງນຳຈະຢູ່ກ້ອງເສັ້ນສີຂຽວເນາະ ເສັ້ນໃຫຍ່ໆຫັ້ນເນາະ ໂປຣຟິດຂອງນຳເນາະ. ເພາະວ່ານຳຈະໂປຣຟິດ ຢ່າງຂີ້ລ້າຍນຳຈະໂປຣຟິດເສັ້ນຂຽວໆຫັ້ນເນາະ ແຕ່ວ່ານຳຕັ້ງຢູ່ຫາງຈຸດຕ່ຳສຸດຂອງໂຕນັ້ນນະ. ແຕ່ວ່າຄັນໂປຣຟິດຂຽວໆ ກະນຳກະຈະບວກປະມານ 100% 100 ປາຍໜ້ອຍໜຶ່ງເນາະ. ເຮົາມາເບິ່ງກັນນະທຸກຄົນເນາະ ປັດຈຸບັນນີ້ກຳລັງລົງມາເນາະ. ເຊິ່ງວ່ານຳຈະຊັອດເນາະ ຊັອດໄລຍະສັ້ນຂອງຫຼຽນ GMT ເນາະ GMT ເນາະ ໂຕນີ້ເນາະ. ໂຕນີ້ເປັນການເທຣດຟິວເຈີເນາະ. ເຊິ່ງວ່າຫຼັກການດຽວກັນເນາະ ນຳຈະໃຊ້ແນວຮັບແນວຕ້ານ ແລ້ວກະຈິດຕະວິທະຍາຂອງຕະຫຼາດເນາະ. ເຮົາມາເບິ່ງກັນເນາະ ປັດຈຸບັນນີ້ນຳຊັອດຢູ່ເນາະ ກໍຄືແນວໂນ້ມຕະຫຼາດຄ່ອນຂ້າງວ່າສ່ຽງເນາະ ມີໂອກາດທີ່ຈະດີດຂຶ້ນໄປຫາຂອບແດງໆເນາະ. ຄັນຜ່ານສະແດງກໍຄືນຳຈະລິຄວິເດດເນາະ ຫຼືວ່າພອດແຕກເລີຍເນາະ ເພາະວ່າໂຕນີ້ນຳລາກເນາະ 25x ເນາະ 20x ເນາະ 20x ແລ້ວກໍລາກ 75% ເນາະ ຂອງພອດເນາະ ເພາະວ່ານຳຫຼິ້ນໄລຍະສັ້ນເນາະ ແລ້ວກໍຄ່ອນຂ້າງວ່າສ່ຽງເນາະ. ໂຕນີ້ນີ້ໃຜຍອມຮັບຄວາມສ່ຽງໄດ້ຈັ່ງເຮັດເນາະ ເພາະວ່າ ແຕ່ວ່ານຳບອກເລີຍວ່າມີໜ້ອຍຄົນຈະເຮັດແບບນຳນີ້ເນາະ. ແຕ່ວ່ານຳເປັນຄົນມັກຄວາມສ່ຽງ ແລ້ວກໍຫຼິ້ນຮອບສັ້ນເນາະ ເພາະວ່າຄັນງົບນ້ອຍເຮົາກໍຈະຫຼິ້ນຮອບສັ້ນເນາະ ທາມເຟຣມສັ້ນໆເນາະ. ສຳລັບໂຕນີ້ກະລອງເບິ່ງເນາະ ນຳກະເທຣດຫຼາຍເນາະ ປັດຈຸບັນນີ້ກະຟິວເຈີກະເທຣດເນາະ ໄບແນນກະເທຣດ ໄບນາຣີອອບຊັນກະເທຣດເນາະ. ຫຼາຍຄົນອາດຈະຄິດວ່ານຳເທຣດແຕ່ໄບນາຣີອອບຊັນບໍ່ອາຈານເນາະ ຫຼາຍຢ່າງເນາະ ນຳກະເທຣດຫຼາຍຢ່າງເນາະ IQ ຟິວເຈີ ສະປອດກະເທຣດເນາະ ຫຼິ້ນທຸກຢ່າງທີ່ເປັນກຳໄລເນາະ ເຮົາກະລົງທຶນທຸກຢ່າງທີ່ໄດ້ຜົນກຳໄລເນາະທຸກຄົນເນາະ. ແພລດຟອມໂຕໃດໃຜທີ່ຮູ້ສຶກວ່າໂຕໃດທີ່ເທຣດແລ້ວຮູ້ສຶກວ່າມີກຳໄລເນາະ ຫຼືວ່າຮູ້ສຶກວ່າຕອບໂຈດ ເອົາມາຝາກແປະກ້ອງລິງ ກ້ອງຄລິບນີ້ເລີຍເນາະ. ໃຜທີ່ເທຣດຫຍັງຢູ່ເນາະ ແນະນຳຈະເຂົ້າໄປເທຣດນຳເດີເນາະ ແນະນຳຈະເຂົ້າໄປເທຣດນຳເນາະ. ປັດຈຸບັນນີ້ກໍຖືວ່າພອດຍັງລົບຢູ່ເນາະ ເອີ້ນວ່າຄັນນັ້ນລົງກາຍເສັ້ນສີສົ້ມລົງມາເນາະ ລົງກາຍເສັ້ນສີສົ້ມລົງມາກໍຖືວ່າໂອກາດບວກເນາະ ຖືວ່າເທົ່າທຶນຊະເນາະ. ແຕ່ວ່າປັດຈຸບັນນີ້ພອດຍັງລົບຢູ່ເນາະ ເມື່ອກີ້ລົບໄປເກືອບ 76% ເນາະ. ຕໍ່ໂຕນີ້ ເພາະນຳເທຣດຢູ່ເກັດໄອໂອເນາະ ໂຕນີ້ເນາະ ຫຼຽນໂຕນີ້ນຳເທຣດຢູ່ເກັດໄອໂອ ແຕ່ວ່າຊາດທີ່ນຳສະກຣີນໃຫ້ທຸກຄົນເບິ່ງນີ້ເປັນຊາດຂອງ ເປັນເທຣດດິ້ງວິວເນາະ. ໂຕນີ້ຈະໃຊ້ CDC ແອັກຊັນໂຊນ ເວີຊັນ 2023 ເນາະ ໂຕນີ້ ໂອເຄ. ໂອ້ ໜ້າເປັນຫ່ວງເນາະ ປັດຈຸບັນນີ້ສັນຍານບາຍເລີ່ມມາພ້ອມເນາະ ເພາະວ່າຕົວເອງຊັອດເດ້ ຕົວເອງຊັອດກໍຄືເຊລເດ້ເນາະ. ກໍຖືວ່າເປັນຫ່ວງເນາະ ປັດຈຸບັນນີ້ກໍຖືວ່າຢູ່ໃນໂຊນອັນຕະລາຍເລີຍແຫຼະເນາະ. ຖ້າຫາກວ່າພຸ່ງຂຶ້ນໄປປັບເນາະ ຫຼຽນນີ້ເປັນຫຼຽນນ້ອຍອີກເນາະ ໂອກາດທີ່ມັນດີດທຽນແທ ແທ່ງໜຶ່ງສອງແທ່ງນີ້ແຕກເນາະ. ຄລິບນີ້ແນະນຳເລີຍວ່າບໍ່ໄດ້ຊັກຊວນ ຫຼືວ່າບໍ່ແນະນຳໃຫ້ເຮັດຕາມເດີທຸກຄົນເດີເນາະ ສຳລັບຄລິບນີ້ເນາະ. ເຮົາມາເບິ່ງນຳກັນເນາະ. ໂອເຄ ແຕ່ວ່າສັນຍານກໍເລີ່ມຫາຍໄປເນາະ. ຖ້າຫາກລົງມາຜ່ານຈຸດເສັ້ນສີສົ້ມຫັ້ນ ຖືວ່າເປັນຈຸດທີ່ເຮົາສະຕາດອໍເດີເນາະ. ນຳຈະເຂົ້າອໍເດີຢູ່ກາງໆ ສ່ຽງໆເນາະ ເພາະວ່ານຳຫຼິ້ນຮອບສັ້ນເນາະ ແລ້ວກໍເລເວີເຣຈສູງເນາະ ເພາະຕົວເອງມັກເນາະ. ໂອເຄ ກຳລັງເລີ່ມລົງ ເທລົງມາ. ຕອນນີ້ລາຄາບິດຄອຍເລີ່ມມີການເທຂາຍເນາະ ລາຄາບິດຄອຍເລີ່ມມີການເທຂາຍເນາະ. ລາຄາບິດຄອຍເລີ່ມມີການເທຂາຍເນາະ. ໂອເຄ ດຽວເຮົາມາເບິ່ງກັນວ່າຈະທະລຸໄດ້ບໍ່ເນາະ. ຄັນ ໂອເຄ ປັດຈຸບັນນີ້ພອດເທົ່າທຶນລະເນາະ ພອດເທົ່າທຶນຢູ່ເດີເນາະ. ຄັນທະລຸລົງມາເນາະ ຈະເປັນບວກເນາະ. ຄັນວ່າຢູ່ປະມານນີ້ກໍຍັງຈະເທົ່າທຶນ. ໂອເຄ ເລີ່ມບວກລະເນາະ ເລີ່ມບວກເນາະ ເລີ່ມບວກລົງມາເລື້ອຍໆລະເນາະທຸກຄົນ. ໂອເຄ ອູ້ ກຳລັງງາມເລີຍເນາະ ບິດຄອຍກໍໄຫຼເນາະທຸກຄົນເນາະ. ເອົາເນາະ ນຳຈະເທກໂປຣຟິດຢູ່ກ້ອງທີ່ນຳເອົາມາປະຫັ້ນເນາະ ຫຼືວ່າຈອມຕົວນັ້ນເນາະ. ຄັນບໍ່ໄດ້ກໍຈະປິດ ເທົ່າໃດກໍປິດເນາະ. ແຕ່ວ່າຄັນທະລຸເສັ້ນຂຽວມາແລ້ວກະ ເສັ້ນຂຽວລົງມາກໍພ້ອມປິດເນາະ ເພາະວ່າກຳໄລນຳຕັ້ງຢູ່ປະມານ ເອີ້ນວ່າຄັນກາຍເສັ້ນຂຽວ ຮອດເສັ້ນຂຽວນຳກໍຈະປິດພອດທັນທີເນາະ ເພາະນຳເລເວີເຣຈສູງເດ້. ຮອດເສັ້ນຂຽວນັ້ນກໍ 100 ປາຍ 200 ເປີເຊັນ. ເອົ້າ ກຳລັງຫຼຸດ ສຸດຍອດຫຼາຍເນາະ. ອັນນີ້ຄືການເບິ່ງກຣາຟ ແລ້ວກໍແນວຮັບແນວຕ້ານ ແລ້ວກໍແນວໂນ້ມຂອງຕະຫຼາດເນາະ. ໂອເຄ ນຳຫຼິ້ນຮອບສັ້ນ. ໂອເຄ ທະລຸໄດ້ບໍ່? ທະລຸ. ຕອນນີ້ກຳໄລຢູ່ 170 180 ເປີເຊັນເນາະ ເພາະນຳໃຊ້ເລເວີເຣຈສູງເນາະ. ຄັນທະລຸເສັ້ນຂຽວນັ້ນກໍຄື 200 ປາຍເປີເຊັນເລີຍເນາະ. ແຕ່ຕອນນີ້ຕະຫຼາດກຳລັງດັນເນາະທຸກຄົນເນາະ. ມາລຸ້ນນຳກັນ ມາລຸ້ນນຳກັນ ທະລຸໄດ້ບໍ່? ຈຸດນີ້ນຳຍັງບໍ່ພໍໃຈເນາະ ແຕ່ວ່າຄັນຮອດຕອນນີ້ກໍຄັນຄັດລັອດອອກ ໄດ້ກຳໄລ 170 ເປີເຊັນເນາະ. ແຕ່ວ່າຍັງບໍ່ຍອມເນາະ ແຕ່ຍັງບໍ່ຍອມ ລໍໃຫ້ມັນທະລຸ ເພາະວ່ານຳຕັ້ງໄວ້ເນາະ ນຳຕັ້ງໂປຣຟິດໄວ້ເລີຍເນາະ. ຄັນມັນທະລຸລົງມາ ມັນມາຫາຖານຂອງມັນນຳປຸບ ມັນຈະປິດພອດໃຫ້ທັນທີເລີຍເນາະ. ແຕ່ວ່າບໍ່ຍອມ ນຳຄິດວ່າໜ້າຈະທະລຸໄດ້ເນາະ ເພາະວ່າລາຄາບິດຄອຍຄ່ອນຂ້າງວ່າລົງເນາະ. ລາຄາບິດຄອຍກໍຄ່ອນຂ້າງວ່າລົງ ເລີ່ມຜວນເນາະ. ເອົາ ທະລຸ ລຸກທະລຸ ລຸກພອດທະລຸ. ໂອເຄ ເອົາແລ້ວເນາະ ນີ້ແຫຼະເນາະທຸກຄົນເນາະ ໃສ່ 20x ເນາະ. ຕົວນີ້ ຫຼຽນຕົວນີ້ມັນໃຫ້ແຕ່ 20x ເນາະ ຄັນຮອດ 125 ນຳຈະຊັດເນາະ. ໂອເຄ ທະລຸລຽບຮ້ອຍເນາະ. ໂອເຄ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ພອດກໍປິດທັນທີເລີຍເນາະ. ອີກໜ້ອຍໜຶ່ງ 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 ພອດກໍປິດລະ. ໂອເຄ ໂອເຄ ປິດພອດເລີຍເນາະ. ໂອເຄ ດຽວເບິ່ງເນາະ. ໂອເຄເນາະທຸກຄົນເນາະ ກຳໄລພໍດີ 230 ເປີເຊັນເນາະທຸກຄົນເນາະ ກຳໄລພໍດີ 230 ເປີເຊັນເນາະ. ລອງເບິ່ງເນາະ ກໍຖືວ່າພໍດີໜ້າຈະລົງຈຳໄສ້ທຽນຕົວນັ້ນແຫຼະເນາະ. ເມື່ອກີ້ພໍດີລົງຮອດປາຍທຽນຕົວຕົ້ນນັ້ນພໍດີ ກໍຄືປິດພອດອໍເດີໄປເລີຍເນາະ. ປິດອໍເດີແລ້ວກະດີດຂຶ້ນໄປເລີຍເນາະທຸກຄົນເນາະ. ສຳລັບຕົວນີ້ກໍເປັນອີກຢ່າງໜຶ່ງເນາະ ໃນການເທຣດຂອງນຳເນາະ. ສຳລັບຄລິບນີ້ກະຜູ້ໃດທີ່ເທຣດ exchange ຫຍັງຢູ່ກະເອົາມາແຊເນາະ ໃຜທີ່ເທຣດບໍ່ວ່າຈະເປັນ forex ຫຼືອັນນັ້ນນີ້ກະສາມາດເອົາມາຄອມເມັນກ້ອງຄລິບກັນໄດ້ເນາະ ບອກວ່າ ໂອເຄ ອາຈານລອງມາເທຣດອັນນັ້ນອັນນີ້ ໃຫ້ນຳເຮັດ challenge ລົງບໍ. ໂອເຄ ໄດ້ຄືກັນເນາະທຸກຄົນເນາະ. ສຳລັບຄລິບນີ້ກະເອົາໄວ້ສ່ຳນີ້ເນາະທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງເນາະ. ນຳເອງເປັນນັກລົງທຶນ ນຳກະເທຣດທຸກ exchange ທຸກກະດານເນາະ ທີ່ມີຜົນກຳໄລເນາະທຸກຄົນເນາະ. ສ່ວນກຣາຟທີ່ເຮົານຳມາໃຫ້ເບິ່ງນີ້ເປັນ TradingView ເດີທຸກຄົນເນາະ. ທຸກຄົນໃຜໃຊ້ກະໄປເສີດເອົາໄດ້ເນາະ TradingView ງ່າຍໆເນາະທຸກຄົນເນາະ. ສຳລັບຄລິບນີ້ກະຜູ້ໃດທີ່ເຂົ້າມາເບິ່ງກະຝາກກົດໄລກົດແຊເນາະ. ເບິ່ງນຳກັນເນາະ ແນວຮັບແນວຕ້ານໃຊ້ໄດ້ທຸກຕະຫຼາດເດີທຸກຄົນເດີເນາະ. ແນວໂນ້ມຈິດຕະວິທະຍາຂອງແທ່ງທຽນເອງຕ່າງໆເນາະ. ສຳລັບເນື້ອຫາໃນການລົງທຶນທັງໝົດທັງມວນເນາະ ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນເນາະ. ໃຜຢາກລົງທຶນແມ່ນສຶກສາໃຫ້ດີເນາະ ລົງທຶນທຸກຢ່າງຕ້ອງລົງທຶນດ້ວຍຄວາມຮູ້ເທົ່ານັ້ນເນາະທຸກຄົນເນາະ. ໃຜທີ່ເບິ່ງແຕ່ຕົ້ນຈົນຈົບເນາະ ຍັງບໍ່ໄດ້ກົດຕິດຕາມ ຝາກກົດຕິດຕາມເດີທຸກຄົນເດີ. ທ້າຍນີ້ຂໍຂອບໃຈທຸກຄົນເລີຍ ຂອບໃຈທຸກຄົນ ບາຍບາຍ.